ກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບກົມງົບປະມານແຫ່ງລັດ ແລະ ກົມຄຸ້ມຄອງໜີ້ສິນສາທາລະນະ, ກະຊວງການເງິນ, ພະແນກອຸດສາຫະກຳ ແລະ ການຄ້າແຂວງວຽງຈັນ ໄດ້ລົງເຄື່ອນໄຫວຕິດຕາມກວດກາຊຸກຍູ້ຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທີ່ໄດ້ຮັບສິນເຊື່ອເບື້ອງເງິນຕ່າງໆ ຈາກທາງກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໂດຍຜ່ານທະນາຄານພັດທະນາລາວ, ທະນາຄານຮ່ວມທຸລະກິດລາວ-ຫວຽດ ແລະ ທະນາຄານຫວຽດຕິນລາວ ຢູ່ແຂວງວຽງຈັນ ຈຳນວນຫ້າຫົວໜ່ວຍ, ຜູ້ປະກອບກິດຈະການແມ່ຍິງສອງຫົວໜ່ວຍ, ເຊິ່ງທັງໝົດແມ່ນຂະແໜງກະສິກຳ. ຈຸດປະສົງຂອງການລົງຕິດຕາມໃນຄັ້ງນີ້ ເພື່ອກຳໄດ້ສະພາບການນຳໃຊ້ເງິນກູ້, ໂດຍສະເພາະຜົນໄດ້ຮັບຂອງການນຳໃຊ້ເງິນກູ້, ເຫັນໄດ້ທຸລະກິດຕົວຈິງ, ພ້ອມທັງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຂໍ້ສະເໜີໃນການດຳເນີນທຸລະກິດ, ທັງນີ້ ເພື່ອຮັບປະກັນການນຳໃຊ້ເງິນກູ້ຢືມຖືກຕ້ອງຕາມຈຸດປະສົງ ແລະ ເປົ້າໝາຍ. ຜ່ານການລົງຕິດຕາມຄັ້ງນີ້ເຫັນໄດ້ວ່າ ຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ນຳໃຊ້ທຶນຖືກຕ້ອງສອດຄ່ອງຕາມລະບຽບການ, ສາມາດຕໍ່ຍອດທຸລະກິດ ແລະ ຂະຫຍາຍກິດຈະການໄດ້ດີພໍສົມຄວນ. ໃນນີ້ວິສາຫະກິດປະກອບກິດຈະການລ້ຽງງົວຈຳນວນສອງຫົວໜ່ວຍ, ກ່ອນໄດ້ຮັບທຶນມີໂຮງເຮືອນລ້ຽງງົວສອງຫຼັງ, ມີງົວປະມານ 90 ໂຕ, ສາມາດຜະລິດງົວເພື່ອຈຳໜ່າຍໄດ້ປະມານ 90 ໂຕຕໍ່ປີ. ຫຼັງໄດ້ຮັບທຶນມີໂຮງເຮືອນລ້ຽງງົວຫົກຫຼັງ, ມີງົວ 537 ໂຕ, ສາມາດຜະລິດໄດ້ປະມານ 140 ໂຕຕໍ່ປີ. ວິສາຫະກິດປະກອບກິດຈະການລ້ຽງໄກ່ພັນໄຂ່ຈຳນວນໜຶ່ງຫົວໜ່ວຍ, ກ່ອນໄດ້ຮັບທຶນມີສອງໂຮງຮຽນ, ມີໄກ່ພັນໄຂ່ 6000 ໂຕ, ສາມາດຜະລິດໄຂ່ໄກ່ໄດ້ປະມານ 150 ແຕະຕໍ່ມື້ ຫຼື ປະມານ 54,000 ແຕະຕໍ່ປີ. ຫຼັງໄດ້ຮັບທຶນມີໂຮງເຮືອນລ້ຽງໄກ່ສາມຫຼັງ, ໄກ່ພັນໄຂ່ 10,000 ໂຕ, ສາມາດຜະລິດໄກ່ໄດ້ປະມານ 300 ແຕະຕໍ່ມື້ ຫຼື ປະມານ 108,000 ແຕະຕໍ່ປີ. ວິສາຫະກິດປະກອບກິດຈະການລ້ຽງໄກ່ພັນຊີ້ນໜຶ່ງຫົວໜ່ວຍ, ກ່ອນໄດ້ຮັບທຶນມີໜຶ່ງໂຮງເຮືອນລ້ຽງໄກ່ສາມສາຍພັນ ເພື່ອສະໜອງໃຫ້ແກ່ບໍລິສັດເບທາໂກ, ສາມາດຜະລິດໄກ່ໄດ້ປະມານ 10,000 ໂຕຕໍ່ຊຸດ, ສ້າງລາຍຮັບໄດ້ປະມານ 27 ລ້ານກີບຕໍ່ຊຸດ. ພາຍຫຼັງໄດ້ຮັບທຶນມີໂຮງເຮືອນລ້ຽງໄກ່ສອງຫຼັງ, ໄດ້ຫັນມາລ້ຽງໄກ່ພັນຊີ້ນ, ສາມາດຜະລິດໄກ່ໄດ້ປະມານ 20,000 ໂຕຕໍ່ງວດ ຫຼື ປະມານ 120,000 ໂຕຕໍ່ປີ, ສາມາດສ້າງລາຍຮັບໃຫ້ແກ່ຄອບຄົວສະເລ່ຍ 100 ລ້ານກີບຕໍ່ຊຸດຕໍ່ໂຮງເຮືອນ ຫຼື ປະມານ 600 ລ້ານກີບຕໍ່ປີ. ວິສາຫະກິດປະກອບກິດຈະການລ້ຽງປາດຸກພັນໜຶ່ງຫົວໜ່ວຍ, ກ່ອນໄດ້ຮັບທຶນ ໄດ້ນຳໃຊ້ທຶນຂອງຕົນເຂົ້າໃນການປັບປຸງ ບຸກເບີກພື້ນທີ່ການຜະລິດ ແລະ ໄດ້ສ້າງອ່າງລ້ຽງປາດຸກດ້ວຍລະບົບນ້ຳໝູນວຽນຈຳນວນ 10 ອ່າງ. ພາຍຫຼັງໄດ້ຮັບທຶນນຳໄປຊື້ແນວພັນປາດຸກມາລ້ຽງສະເລ່ຍ 5,000 ໂຕຕໍ່ອ່າງ, ສາມາດຜະລິດປາດຸກໄດ້ປະມານ 9.5 ໂຕນຕໍ່ອ່າງຕໍ່ຮອບ ຫຼື ປະມານ 28.5 ໂຕນຕໍ່ປີ. ໃນວັນທີ 31 ມີນາ 2026 ທ່ານນາງ ຖະໜອມຈິດ ໂຄດພູທອນ ພັນລະຍາເລຂາຄະນະບໍລິຫານງານພັກແຂວງຄຳມ່ວນ, ທ່ານນາງ ໄພວັນ ພົນຫາລາດ ປະທານສະຫະພັນແມ່ຍິງແຂວງຄຳມ່ວນ ພ້ອມດ້ວຍພັນລະຍາຂອງການນຳຂັ້ນແຂວງ, ບັນດາທ່ານນັກທຸລະກິດໜຸ່ມແຂວງ ໄດ້ມອບເຄື່ອງຊ່ວຍເຫຼືອໃຫ້ເມືອງໄຊບົວທອງ, ພ້ອມທັງເຄື່ອນໄຫວລົງມອບອຸປະກອນການຮຽນໃຫ້ນັກຮຽນຢູ່ບ້ານທ່າແຮ່, ບ້ານທົ່ງຕຽມ ແລະ ມອບເຄື່ອງອຸປະໂພກບໍລິໂພກໃຫ້ຄອບຄົວທີ່ຍັງຂາດເຂີນຈຳນວນໜຶ່ງທັງສອງບ້ານ, ໂດຍການເຂົ້າຮ່ວມຂອງທ່ານ ບົວລະພາ ໄຊຍະວົງ ຮອງເລຂາພັກເມືອງ, ຜູ້ຊີ້ນຳວຽກພັກພະນັກງານຂັ້ນເມືອງ, ຫົວໜ້າຄະນະຈັດຕັ້ງເມືອງ, ມີປະທານຄະນະກຳມະການປົກຄອງເມືອງໄຊບົວທອງ, ພ້ອມທັງການນຳຂັ້ນເມືອງ, ການຈັດຕັ້ງສອງບ້ານເຂົ້າຮ່ວມ. ທ່ານນາງ ຖະໜອມຈິດ ກໍໄດ້ຕາງໜ້າມອບເຂົ້າສານສາມເປົາ, ເຄື່ອງນຸ່ງ 10 ຖົງ, ໝອນ 20 ໜ່ວຍ, ເຊິ່ງໃນນັ້ນລວມມູນຄ່າ 3 ລ້ານກວ່າກີບ, ເຊິ່ງຕາງໜ້າຮັບໂດຍການນຳຂອງເມືອງໄຊບົວທອງ. ພ້ອມດຽວກັນນັ້ນ, ທ່ານ ບຸນທົງ ແກ້ວສີຍາ ກໍໄດ້ສະແດງຄວາມຂອບໃຈນຳບັນດາທ່ານທີ່ນຳເອົາເຄື່ອງຊ່ວຍເຫຼືອຈຳນວນດັ່ງກ່າວນີ້ມາມອບໃຫ້ເມືອງ ແລະ ສອງບ້ານ. ຈາກນັ້ນໃນຕອນບ່າຍຂອງວັນດຽວກັນ ກໍໄດ້ລົງເຄື່ອນໄຫວມອບອຸປະກອນການຮຽນໃຫ້ນັກຮຽນປະຖົມບ້ານທ່າແຮ່ ແລະ ເງິນຈຳນວນໜຶ່ງໃຫ້ຄອບຄົວທີ່ຍັງຂາດເຂີນ 15 ຄອບຄົວ, ເຊິ່ງລວມມູນຄ່າ 34 ລ້ານກວ່າກີບ, ມອບໃຫ້ນ້ອງນັກຮຽນບ້ານທົ່ງຕຽມລວມມູນຄ່າ 17 ລ້ານກວ່າກີບ. ທັງນີ້ກໍເພື່ອໄດ້ສະແດງເຖິງຄວາມເປັນຫ່ວງເປັນໃຍຂອງພັນລະຍາການນຳພັກລັດ, ກໍຄືການນຳຂັ້ນແຂວງ ແລະ ຂັ້ນເມືອງ ທີ່ມີຕໍ່ພໍ່ແມ່ປະຊາຊົນ ຢາກໃຫ້ຊີວິດການເປັນຢູ່ທີ່ດີຂຶ້ນ ແລະ ຫຼຸດພົ້ນອອກຈາກຄວາມທຸກຍາກທົນລະກ້າວ ຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານ. ວັນທີ 2 ເມສາ 2026 ນຳໂດຍທ່ານປ້າ ນາລີ ສີສຸລິດ ພັນລະຍາສະຫາຍເລຂາທິການໃຫຍ່ ປະທານປະເທດ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມ ແລະ ມອບເຄື່ອງຊ່ວຍເຫຼືອໃຫ້ປະຊາຊົນຄອບຄົວພະນັກງານໃນເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ ທີ່ຖືກຜົນກະທົບຈາກພາຍຸລະດູຮ້ອນ ພາຍຸໝາກເຫັບຕົກ ຢູ່ຄຸ້ມ 194 ບ້ານຈັນສະຫວ່າງ ເມືອງສີໂຄດຕະບອງ ໂດຍການຕ້ອນຮັບຂອງທ່ານ ສິລິລັດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີການນຳເມືອງສີໂຄດຕະບອງ, ນາຊາຍທອງ, ພາກສ່ວນທີ່ກ່ຽວຂ້ອງ ແລະ ປະຊາຊົນເຂົ້າຮ່ວມ. ທ່ານ ສິລິລັດ ທົງສິນທອງເພັງ ໄດ້ລາຍງານກ່ຽວກັບສະພາບການເກີດຂຶ້ນ ແລະ ການຊ່ວຍເຫຼືອບັນເທົາທຸກແກ່ຄອບຄົວທີ່ຖືກຜົນກະທົບຈາກເຫດການດັ່ງກ່າວໃນໄລຍະຜ່ານມາ, ໂດຍສະເພາະການແກ້ໄຂຊ່ວຍເຫຼືອເບື້ອງຕົ້ນໃຫ້ແກ່ພໍ່ແມ່ປະຊາຊົນ ໃນການຟື້ນຟູສ້ອມແປງພື້ນຖານໂຄງລ່າງທີ່ຢູ່ອາໄສຂອງປະຊາຊົນ ເຂດເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ເຊິ່ງມາຮອດປັດຈຸບັນແມ່ນມີຄວາມຄືບໜ້າຢ່າງຕໍ່ເນື່ອງ, ໂດຍມີທີ່ຢູ່ອາໄສທີ່ໄດ້ຮັບຜົນກະທົບ ແລະ ຈະໄດ້ຮັບການສ້ອມແປງຄືນທັງໝົດ 6,386 ຫຼັງຄາເຮືອນ, ກວມເອົາ 10 ບ້ານ ເຂດເມືອງສີໂຄດຕະບອງ ແລະ ມີ 1,502 ຫຼັງຄາເຮືອນ ແລະ ກວມເອົາແປດບ້ານໃນຂອບເຂດເມືອງນາຊາຍທອງ. ສຳລັບການບັນເທົາທຸກເບື້ອງຕົ້ນ, ພາກລັດໄດ້ສະໜອງເຂົ້າສານ 75 ໂຕນ, ເຄື່ອງສຸຂະພັນ, ສາດ, ມຸ້ງ, ນ້ຳດື່ມ ແລະ ອື່ນໆ ຈຳນວນໜຶ່ງ. ພ້ອມນັ້ນ, ຍັງມີຫຼາຍບໍລິສັດເອກະຊົນ ແລະ ມູນນິທິໄດ້ຮ່ວມບໍລິຈາກກະເບື້ອງ, ມຸງຫຼັງຄາ, ນ້ຳດື່ມ ແລະ ເງິນສົດ ເພື່ອຊ່ວຍເຫຼືອຄອບຄົວທຸກຍາກ. ໂອກາດດັ່ງກ່າວນີ້, ທ່ານປ້າ ນາລີ ສີສຸລິດ ກໍໄດ້ສະແດງຄວາມເຫັນໃຈຕໍ່ກັບຄອບຄົວປະຊາຊົນທີ່ໄດ້ຮັບຜົນກະທົບຄັ້ງນີ້, ພ້ອມທັງໃຫ້ກຳລັງໃຈຄອບຄົວປະຊາຊົນ ເພື່ອໃຫ້ຜ່ານພົ້ນວິກິດດັ່ງກ່າວນີ້ໄປໂດຍໄວ. ຈາກນັ້ນ, ຄະນະຄອບຄົວການນຳກໍໄດ້ມອບປັດໄຈຊຸກຍູ້ໃຫ້ຄອບຄົວປະຊາຊົນໃນນີ້ ເມືອງສີໂຄດຕະບອງປະກອບມີບ້ານຈັນສະຫວ່າງ 180 ຄອບຄົວ, ບ້ານວຽງຄຳ 71 ຄອບຄົວ, ບ້ານຕາດທອງ 13 ຄອບຄົວ, ບ້ານໃໝ່ 16 ຄອບຄົວ, ບ້ານໂພນສົມບູນ 65 ຄອບຄົວ ແລະ ບ້ານໜອງແຕ່ງເໜືອ 10 ຄອບຄົວ. ສ່ວນເມືອງນາຊາຍທອງປະກອບມີບ້ານດົງຫຼວງ 23 ຄອບຄົວ, ບ້ານປາກແຮດ 20 ຄອບຄົວ, ບ້ານໄຊມຸງຄຸນ 19 ຄອບຄົວ ແລະ ບ້ານສີເກີດ 30 ຄອບຄົວ, ບ້ານນາລຽນ 29 ຄອບຄົວ, ບ້ານຜາງແຫ້ງ 14 ຄອບຄົວ, ບ້ານນາໄຊກາງ ແປດຄອບຄົວ ແລະ ບ້ານນາໄຊເໜືອ ສອງຄອບຄົວ. ຈາກນັ້ນກໍໄດ້ມອບເຄື່ອງອຸປະໂພກມູນຄ່າ 2.38 ຕື້ກີບ ໃຫ້ອົງການປົກຄອງເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ເພື່ອນຳໄປແຈກຢາຍໃຫ້ຄອບຄົວປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກເຫດການດັ່ງກ່າວຕື່ມອີກ. ພິທີມອບການຊ່ວຍເຫຼືອດັ່ງກ່າວມີຂຶ້ນໃນວັນທີ 3 ເມສາ 2026 ທີ່ຫ້ອງການປົກຄອງບ້ານດັ່ງກ່າວ, ເຊິ່ງນຳໂດຍທ່ານ ຄຳເປີ້ນ ວໍລະເດດ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ພ້ອມດ້ວຍຄະນະ, ມີທ່ານ ສັນຕິ ເກີດຈຳປາ ປະທານບໍລິສັດອິນຕະພິມຈະເລີນການຄ້າຂາອອກຂາເຂົ້າຈຳກັດຜູ້ດຽວ, ໂດຍໃຫ້ການຕ້ອນຮັບຂອງທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງ, ທັງເປັນປະທານຄະນະກຳມະການຄວບຄຸມ ແລະ ຕ້ານໄພພິບັດຂັ້ນເມືອງສີໂຄດຕະບອງ, ທ່ານ ຂັນແກ້ວ ຄຳວິໄສ ເລຂາພັກບ້ານ ນາຍບ້ານໜອງໜ້ຽວ ພ້ອມດ້ວຍຄະນະ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ສຳລັບເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີ ເຂົ້າສານ 1,700 ກິໂລກຣາມ ແລະ ໝີ່ 170 ແກັດ ລວມມູນຄ່າ 42 ລ້ານກວ່າກີບ ເພື່ອມອບໃຫ້ແກ່ພໍ່ແມ່ປະຊາຊົນທີ່ໄດ້ຮັບຄວາມເສຍຫາຍຈາກລົມພາຍຸໝາກເຫັບຕົກ ໃນຄັ້ງວັນທີ 22 ມີນາ 2026 ຜ່ານມາ ຈຳນວນ 172 ຄອບຄົວ. ໂອກາດນີ້, ທ່ານ ຄຳເປີ້ນ ວໍລະເດດ ໄດ້ລາຍງານໃຫ້ຮູ້ກ່ຽວກັບການລົງເຄື່ອນໄຫວມອບເຄື່ອງຊ່ວຍເຫຼືອໃນຄັ້ງນີ້ ໂດຍທ່ານກ່າວວ່າ. ສະບາຍດີບັນດາທ່ານ, ຂ້າພະເຈົ້າ ຄຳເປີ້ນ ວໍລະເດດ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນເນາະ ກໍໄດ້ຮັບການມອບໝາຍ, ໄດ້ຮັບການຊີ້ນຳຈາກຄະນະນຳນະຄອນຫຼວງ, ປະທານຫົວໜ້າພະແນກ ໃຫ້ຂ້າພະເຈົ້າໄດ້ລົງຕິດຕາມສະພາບການຊ່ວຍເຫຼືອປະຊາຊົນຜູ້ທີ່ຖືກຜົນກະທົບໃນຄັ້ງວັນທີ 22 ເດືອນມີນາ 2026 ຈາກເຫດການທີ່ພາຍຸຫິມະຕົກເນາະ ແລະ ໂດຍສະເພາະກໍແມ່ນຢູ່ເຂດບ້ານໜອງໜ້ຽວເນາະ ທີ່ໄດ້ຮັບການມອບໝາຍ. ໃນໄລຍະຜ່ານມາທີ່ເຮົາກໍໄດ້ສົມທົບກັບການຈັດຕັ້ງຂອງເມືອງ ຂອງບ້ານ ຖືວ່າໄດ້ລົງໃກ້ຊິດຕິດແທດ ສຳຫຼວດເກັບກຳຂໍ້ມູນບັນດາຄອບຄົວທີ່ຖືກຜົນກະທົບທັງໝົດ ຢູ່ບ້ານໜອງໜ້ຽວນີ້ ມາຮອດປັດຈຸບັນກໍແມ່ນ 172 ຄອບຄົວເນາະ. ຕໍ່ສະພາບການດັ່ງກ່າວຫັ້ນ ທີ່ເຮົາກໍໄດ້ຄວາມເຫັນອົກເຫັນໃຈຕໍ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບ ເຮົາກໍໄດ້ລະດົມປັດຈຸປັດໄຈຈາກພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະມື້ນີ້ພິເສດກໍແມ່ນໄດ້ ສົມທົບກັບບໍລິສັດອິນເຕີພິມເນາະ ຈະເລີນການຄ້າຂາເຂົ້າຂາອອກ ເຊິ່ງເພິ່ນໄດ້ໃຫ້ການຊ່ວຍເຫຼືອໃຫ້ແກ່ປະຊາຊົນ. ໃນມື້ນີ້ກໍມີເຂົ້າໜຽວຈຳນວນ 1,700 ກິໂລກຣາມ ແລ້ວກໍມີໝີ່ເນາະ ຈຳນວນ 170 ຖົງເນາະ ລວມເປັນມູນຄ່າທັງໝົດກໍແມ່ນ 42,650,000 ກີບເນາະ ທີ່ມອບໃຫ້ປະຊາຊົນໃນມື້ນີ້. ແລ້ວກະຈັ່ງໃດກໍຕາມເນາະ ກະຂອບອົກຂອບໃຈຫັ້ນແຫຼະ. ນອກຈາກບໍລິສັດນີ້ ເຮົາກໍຫວັງວ່າຈະມີຜູ້ໃຈດີ ຫຼືວ່າພາກສ່ວນທີ່ກ່ຽວຂ້ອງ ຍັງມີບໍລິສັດອື່ນ ຖ້າຕ້ອງການຈະຊ່ວຍເຫຼືອ ກະຕິດຕໍ່ມາທາງພະແນກຂອງໄທເຮົາເນາະ ແລ້ວກະການຈັດຕັ້ງບ້ານໜ່ວຍທີ່ຕິດຕາມຢູ່ນີ້ເນາະ. ສະນັ້ນກະຖືໂອກາດນີ້ຂອບອົກຂອບໃຈຕໍ່ບໍລິສັດອິນເຕີພິມ ຈະເລີນການຄ້າຂາເຂົ້າຂາອອກ ທີ່ໄດ້ໃຫ້ການສະໜັບສະໜູນພໍ່ແມ່ປະຊາຊົນຂອງພວກເຮົາໃນຄັ້ງນີ້ ແລະກະບັນດາທ່ານ ໂດຍສະເພາະການຈັດຕັ້ງຂອງເມືອງ ຂອງບ້ານ ໂດຍສະເພາະກະມື້ນີ້ທ່ານປະທານປົກຄອງເມືອງສີໂຄດ ເພິ່ນກະໄດ້ເຂົ້າຮ່ວມເນາະ. ຂອບໃຈທັງສື່ມວນຊົນ ທັງພໍ່ແມ່ປະຊາຊົນທີ່ເຂົ້າຮ່ວມເນາະ ຂໍຂອບໃຈ. ພ້ອມນີ້ ທ່ານ ບຸນມີ ໄຊຍະວົງ ໄດ້ລາຍງານໃຫ້ຮູ້ວ່າ ຂໍສະບາຍດີ, ຂ້າພະເຈົ້າຊື່ ບຸນມີ ໄຊຍະວົງ, ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ພ້ອມທັງເປັນປະທານຄະນະຄວບຄຸມການໄພພິບັດເມືອງສີໂຄດຕະບອງ. ຢາກຂໍເນາະ ລາຍງານເນາະ ສະພາບຜົນກະທົບໄພພິບັດ ໂດຍສະເພາະກະແມ່ນຝົນໝາກເຫັບຕົກທີ່ຢູ່ໃນຂອບເຂດເມືອງສີໂຄດຕະບອງພວກເຮົານີ້ເນາະ. ເວົ້າລວມແລ້ວເມືອງສີໂຄດຕະບອງພວກເຮົານີ້ກໍມີຢູ່ 60 ບ້ານ. ບ້ານທີ່ຮັບຜົນກະທົບຕໍ່ພາຍຸຝົນໝາກເຫັບໃນຄັ້ງນີ້ນີ້ ກໍມີຢູ່ 10 ບ້ານເນາະ. ກະໃນນີ້ແລ້ວກະມີປະຊາຊົນໄດ້ຮັບຜົນກະທົບ ກໍມີຢູ່ 6,300 ກວ່າຫຼັງຄາເຮືອນ. ເນາະ ກະລະມາຮອດປັດຈຸບັນນີ້ເນາະ ພາຍຫຼັງໄດ້ຮັບຜົນກະທົບນັບແຕ່ວັນທີ 22 ເດືອນ 3 ເປັນຕົ້ນມາຮອດປັດຈຸບັນນີ້ ລະທາງເມືອງພວກເຮົາກະຄືທາງການຈັດຕັ້ງເນາະ ນັບແຕ່ທາງສູນກາງເນາະ ນະຄອນຫຼວງເນາະ ໂດຍສະເພາະກະແມ່ນທາງພຸ້ນລະ ປະທານປະເທດ ນາຍົກເນາະ ແຫ່ງ ສປປ ລາວ ກະຄືທາງສະຫາຍເລຂາພັກນະຄອນຫຼວງວຽງຈັນ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາເນາະ ການຈັດຕັ້ງເນາະ ທຸກຂັ້ນກະໄດ້ມາສຸມໃສ່ເນາະ ເພື່ອມາຊ່ວຍເຫຼືອພໍ່ແມ່ປະຊາຊົນເນາະ ຊາວເມືອງສີໂຄດຕະບອງພວກເຮົາຜູ້ໄດ້ຮັບຜົນກະທົບນັ້ນເນາະ. ຖືວ່າມາຮອດປັດຈຸບັນນີ້ກະໄດ້ຮັບການແກ້ໄຂ ໃນນີ້ກະປະຊາຊົນເນາະ ກະສ່ວນຫຼາຍລະ ເຂົາເຈົ້າກະໄດ້ຊ່ວຍເຫຼືອຕົນເອງເນາະ ໄດ້ໄປປັບປຸງປົວແປງ ໂດຍສະເພາະແມ່ນຫຼັງຄາເຮືອນຂອງປະຊາຊົນແມ່ນທະລຸລົງເກືອບຖືວ່າໝົດຫຼັງຄາ ແລ້ວກະເປັນຈຳນວນຫຼາຍ ຖືວ່າໄດ້ຮັບການປັບປຸງປົວແປງແລ້ວ ຖືວ່າມີຢູ່ 3,000 ກວ່າຫຼັງຄາເຮືອນ. ແລະ ປັດຈຸບັນນີ້ກຳລັງປັບປຸງຢູ່ ມີ 1,200 ກວ່າຫຼັງຄາເຮືອນ ແລະກະຍັງບໍ່ທັນໄດ້ຮັບການປັບປຸງ ມີຢູ່ 1,000 ກວ່າຫຼັງຄາເຮືອນ. ແລ້ວຈາກນັ້ນລະ ຫຼັງຈາກນັ້ນເນາະ ທາງພາກລັດກໍຄືການຈັດຕັ້ງສັງຄົມທຸກພາກສ່ວນເນາະ ບໍລິສັດຫ້າງຮ້ານຕ່າງໆ ກໍໄດ້ມາປະກອບສ່ວນຊຸກຍູ້ຊ່ວຍເຫຼືອຄອບຄົວປະຊາຊົນນັ້ນເນາະ ກໍເປັນຕົ້ນທາງພາກລັດກໍໄດ້ຊຸກຍູ້ຊ່ວຍເຫຼືອທາງດ້ານເຂົ້າເຄື່ອງບໍລິໂພກອຸປະໂພກນະ ເປັນເຂົ້າສານບໍ ເປັນໝີ່ ເປັນນ້ຳດື່ມເນາະ ກໍຫຼາຍພາກສ່ວນໄດ້ມາຊ່ວຍເຫຼືອປະຊາຊົນ ຖືວ່າຫຼາຍສຸດຫັ້ນແຫຼະເນາະ ທັງການຈັດຕັ້ງຂັ້ນສູນກາງ ຂັ້ນນະຄອນຫຼວງມາກໍຫຼາຍສຸດ. ແຕ່ມາຮອດປັດຈຸບັນນີ້ ການຊ່ວຍເຫຼືອຂອງພວກເຮົາບາງບ້ານກໍທີ່ຖືກຜົນກະທົບໜ້ອຍກໍທົ່ວເຖິງຈຳນວນໜຶ່ງເນາະ ບ້ານທີ່ຖືກຜົນກະທົບຫຼາຍກໍຖືວ່າຍັງບໍ່ທັນທົ່ວເຖິງຫັ້ນແຫຼະເນາະ. ສະນັ້ນລະ ມື້ນີ້ນີ້ກໍໄດ້ທາງບໍລິສັດເນາະ ກໍໄດ້ລົງມາຊຸກຍູ້ປະຊາຊົນຢູ່ບ້ານໜອງໜ້ຽວ ຊຶ່ງໄດ້ຮັບຜົນກະທົບນີ້ຢູ່ 170 ກວ່າຫຼັງຄາເຮືອນນີ້ເນາະ ກໍມີເຂົ້າຖືວ່າ 1,700 ກວ່າກິໂລ ແລ້ວກໍມີແຕ່ 170 ກວ່າແກັດເນາະ ມາຊ່ວຍເຫຼືອປະຊາຊົນ. ອັນນີ້ເຖິງວ່າການຊ່ວຍເຫຼືອນີ້ ທາງການຈັດຕັ້ງຂອງເຮົາກໍຈະສົມທົບກັບບ້ານເນາະ ນຳໄປໃຫ້ແກ່ພໍ່ແມ່ປະຊາຊົນໃຫ້ມັນທົ່ວເຖິງ. ຈາກນັ້ນ ທ່ານ ຂັນແກ້ວ ຄຳວິໄສ ກໍໄດ້ລາຍງານໃຫ້ຮູ້ກ່ຽວກັບສະພາບລວມຂອງບ້ານວ່າ ການຊ່ວຍເຫຼືອຂອງບ້ານເນາະ ໄດ້ຮັບການຊ່ວຍເຫຼືອຈາກພາກໜຶ່ງ ກໍແມ່ນວ່າຈາກພາກສ່ວນພາກລັດ ແລ້ວກະຜູ້ປະກອບການຫ້າງຮ້ານທຸລະກິດເນາະ ແລ້ວກະປະຊາຊົນຈຳນວນໜຶ່ງເນາະ ແລ້ວກະເຊິ່ງທາງບ້ານພວກເຮົາກໍໄດ້ທຳການແຈກຢາຍໃຫ້ປະຊາຊົນເນາະ ທີ່ໄດ້ຮັບຜົນກະທົບດັ່ງກ່າວຫັ້ນເນາະ ແຕ່ກະຍັງບໍ່ທົ່ວເຖິງເທົ່າທີ່ຄວນເນາະ ແລ້ວກະ ສ່ວນເຄື່ອງທີ່ເພິ່ນນຳມາມອບນີ້ກໍສ່ວນໃຫຍ່ກໍແມ່ນເປັນເຂົ້າ ເປັນນ້ຳເນາະ ແລ້ວກໍວັດສະດຸຈຳນວນໜຶ່ງເນາະ ເຄື່ອງອຸປະໂພກບໍລິໂພກຫັ້ນແຫຼະເນາະ. ຄວາມຕ້ອງການຂອງປະຊາຊົນເນາະ ພາຍໃນບ້ານນີ້ກໍແມ່ນວ່າ ແມ່ນຕ້ອງການເປັນຊີແພັກບໍ່ ເປັນກະເບື້ອງ ສັງກະສີ ແລ້ວກໍອາລູຊິງ ຕາມແຕ່ລະຫຼັງຄາຂອງປະຊາຊົນທີ່ຖືກເສຍຫາຍຫັ້ນເນາະເຈົ້າ. ກໍຝາກເຖິງພາກສ່ວນເນາະ ພາກລັດຂັ້ນເທິງທີ່ກ່ຽວຂ້ອງ ແລ້ວກໍຜູ້ປະກອບການ ບໍລິສັດ ຫ້າງຮ້ານທຸລະກິດ ແລະ ພໍ່ແມ່ປະຊາຊົນທີ່ນອນຢູ່ໃນບ້ານນີ້ແຫຼະເນາະ ໃຫ້ຄວາມຊ່ວຍເຫຼືອຕື່ມ ກ່ຽວກັບທີ່ໄດ້ຮັບຜົນກະທົບໃນຄັ້ງນີ້ເນາະເຈົ້າ. ໃນພິທີ, ຄະນະນຳຈາກພະແນກອຸດສາຫະກຳ ແລະ ການຄ້າ ຮ່ວມກັບພາກສ່ວນບໍລິສັດ ແລະ ອຳນາດການປົກຄອງບ້ານໜອງໜ້ຽວ ກໍໄດ້ມອບເຄື່ອງຊ່ວຍເຫຼືອໃຫ້ກັບພໍ່ແມ່ປະຊາຊົນ ແລະ ຍັງໄດ້ມອບໃບຍ້ອງຍໍໃຫ້ກັບບໍລິສັດອິນຕະພິມຈະເລີນການຄ້າ ຄ້າອອກຄ້າເຂົ້າຈຳກັດຜູ້ດຽວ ທີ່ໄດ້ປະກອບສ່ວນຊ່ວຍເຫຼືອພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກເຫດການໄພພິບັດທາງທຳມະຊາດໃນຄັ້ງນີ້ຕື່ມອີກ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 3 ເມສາ 2026 ທີ່ສູນການຄ້າລາວໄອເຕັກ ໂດຍການເຂົ້າຮ່ວມຂອງທ່ານ ຈັນທາ ຫຼວງອະໄພ ຮອງຫົວໜ້າກົມກິລາມວນຊົນ, ພະລະ ແລະ ສິລະປະສຶກສາ, ກະຊວງສຶກສາທິການ ແລະ ກິລາ, ທ່ານນາງ ຄຳພາ ຄຳບຸນເຮືອງ ຮອງຜູ້ອຳນວຍການໃຫຍ່ຝ່າຍການຄ້າ ບໍລິສັດລາວເວີນຈຳກັດ, ທ່ານຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີຫົວໜ້າ, ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເກົ້າເມືອງ, ພ້ອມດ້ວຍຄູອາຈານ, ນ້ອງນັກຮຽນ, ຜູ້ເຂົ້າຮ່ວມແຂ່ງຂັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງການຈັດການແຂ່ງຂັນໃນຄັ້ງນີ້ ກໍເພື່ອເຮັດໃຫ້ຊາວໜຸ່ມເຍົາວະຊົນມັກຮັກໃນການສະແດງສິລະປະວັດທະນະທຳຮີດຄອງປະເພນີລາວ ຮີດ 12 ຄອງ 14 ແລະ ໃຊ້ເວລາວ່າງໃຫ້ເກີດປະໂຫຍດ ເພື່ອຫ່າງໄກຈາກສິ່ງເສບຕິດ, ທັງເປັນການຂະຫຍາຍແຜນຍຸດທະສາດ ແລະ ປະຕິບັດຕາມຫ້າຫຼັກມູນຂອງການສຶກສາ ທີ່ກະຊວງສຶກສາທິການ ແລະ ກິລາວາງອອກ, ເວົ້າສະເພາະຫຼັກມູນສິລະປະສຶກສາ, ການແຂ່ງຂັນສິລະປະວັນນະຄະດີນັກຮຽນມັດທະຍົມສຶກສາທົ່ວນະຄອນຫຼວງວຽງຈັນ ປະຈຳສົກຮຽນ 2025 ຫາ 2026 ແມ່ນເພື່ອເຮັດໃຫ້ນ້ອງນັກຮຽນໃນທົ່ວນະຄອນຫຼວງວຽງຈັນ ໄດ້ສະແດງຄວາມສາມາດຂອງຕົນເອງ ທັງການຮ້ອງເພງ, ຂັບລຳ, ທັກສະການຟ້ອນອອກມາ ແລະ ເປັນການແລກປ່ຽນບົດຮຽນລະຫວ່າງເກົ້າຕົວເມືອງ ແລະ ໂຮງຮຽນຂຶ້ນກັບ, ເຊິ່ງໄດ້ກຳນົດເອົາສາມລາຍການໃນການແຂ່ງຂັນຄື ລາຍການຮ້ອງເພງຍິງຊາຍ, ລາຍການຂັບລຳຍິງຊາຍ ແລະ ລາຍການຟ້ອນລວມໝູ່ຍິງຊາຍ. ໃນສົກຮຽນນີ້ມີຄະນະນັກສະແດງທີ່ຜ່ານເຂົ້າຮອບທັງໝົດມີ 12 ຄະນະ ທີ່ຄັດມາຈາກເກົ້າຕົວເມືອງ. ໃນນີ້ຮ້ອງເພງມີ 12 ລາຍການ, ຂັບລຳມີ 11 ລາຍການ, ຟ້ອນລວມໝູ່ມີ 11 ລາຍການ. ສຳລັບເງິນລາງວັນທີມຊະນະເລີດອັນດັບທີ 1 ລາຍການຟ້ອນລວມໝູ່ແມ່ນຈະໄດ້ຮັບເງິນສົດ 5 ລ້ານກີບ ພ້ອມຂັນໜຶ່ງໜ່ວຍ, ຮອງຊະນະເລີດຈະໄດ້ຮັບເງິນສົດ 3 ລ້ານກີບ ພ້ອມຂັນໜຶ່ງໜ່ວຍ, ທີສາມ ເງິນສົດ 2 ລ້ານກີບ ພ້ອມຂັນໜຶ່ງໜ່ວຍ, ລາງວັນຊົມເຊີຍເງິນສົດ 1 ລ້ານກີບ, ລາຍການຮ້ອງເພງ ທີໜຶ່ງ ຈະໄດ້ຮັບເງິນສົດ 1 ລ້ານກີບ ພ້ອມຂັນໜຶ່ງໜ່ວຍ, ທີສອງ ເງິນສົດ 800,000 ກີບ ພ້ອມຂັນໜຶ່ງໜ່ວຍ, ທີສາມ ເງິນສົດ 700,000 ກີບ ພ້ອມຂັນໜຶ່ງໜ່ວຍ, ຊົມເຊີຍເງິນສົດ 300,000 ກີບ, ລາຍການຂັບລຳທີໜຶ່ງ ຈະໄດ້ຮັບເງິນສົດ 1 ລ້ານກີບ ພ້ອມຂັນໜຶ່ງໜ່ວຍ, ທີສອງ ເງິນສົດ 800,000 ກີບ ພ້ອມຂັນໜຶ່ງໜ່ວຍ, ທີສາມ ເງິນສົດ 700,000 ກີບ ພ້ອມຂັນໜຶ່ງໜ່ວຍ, ຊົມເຊີຍເງິນສົດ 300,000 ກີບ. ໃນການແຂ່ງຂັນຄັ້ງນີ້ແມ່ນໄດ້ຮັບການຊຸກຍູ້ສະໜັບສະໜູນ, ອຳນວຍຄວາມສະດວກທາງດ້ານສະຖານທີ່, ເຄື່ອງສຽງ, ໄຟແສງສີ ຈາກທາງບໍລິສັດລາວເວີນຈຳກັດ. ໃນວັນທີ 1 ເມສາ 2026 ເຈົ້າໜ້າທີ່ການຄ້າ ຫ້ອງການອຸດສາຫະກຳ ແລະ ການຄ້າເມືອງບໍລິຄັນ ລົງຕິດຕາມກວດກາສິນຄ້າເສື່ອມຄຸນນະພາບຢູ່ຕາມທ້ອງຕະຫຼາດ ແລະ ຫ້າງຮ້ານຕ່າງໆ ໂດຍການນຳພາຂອງທ່ານ ອະພິຊາດ ແກ້ວວົງວິຈິດ ຫົວໜ້າໜ່ວຍງານການຄ້າພາຍໃນ ຫ້ອງການອຸດສາຫະກຳ ແລະ ການຄ້າເມືອງບໍລິຄັນ ພ້ອມດ້ວຍຄະນະກຳມະການກວດກາສິນຄ້າຂອງເມືອງ, ຫ້ອງການສາທາລະນະສຸກ, ປກສ ເມືອງເຂົ້າຮ່ວມ. ທ່ານ ອະພິຊາດ ແກ້ວວົງວິຈິດ ໄດ້ກ່າວວ່າ, ການລົງເຄື່ອນໄຫວກວດກາສິນຄ້າໝົດອາຍຸເສື່ອມຄຸນ ແລະ ເສຍຄຸນຢູ່ຕາມທ້ອງຕະຫຼາດ ແລະ ຫ້າງຮ້ານຕ່າງໆ ພາຍໃນເມືອງບໍລິຄັນ ຕາມຫາງສຽງຂອງສັງຄົມ. ໃນການລົງເຄື່ອນໄຫວກວດກາສິນຄ້າຄັ້ງນີ້ ໄດ້ສຸມໃສ່ບັນດາຮ້ານຂາຍເຄື່ອງສົ່ງ, ຮ້ານຂາຍເຄື່ອງຍ່ອຍ, ບັນດາຮ້ານຄ້າຢູ່ຕາມທ້ອງຕະຫຼາດ ເຫັນວ່າ ເຈົ້າຂອງກິດຈະການໄດ້ເອົາໃຈໃສ່ກວດກາສິນຄ້າຂອງຕົນ, ຈຶ່ງບໍ່ພົບເຫັນສິນຄ້າເສື່ອມຄຸນນະພາບ. ຄຽງຄູ່ກັນນີ້, ບາງຮ້ານກໍໄດ້ພົບເຫັນສິນຄ້າທີ່ເປັນເຄື່ອງບໍລິໂພກຈຳນວນຫຼາຍ ໝົດອາຍຸບໍລິໂພກ, ເສື່ອມຄຸນ, ເສຍຄຸນ ເປັນຕົ້ນ ນົມ, ເຂົ້າໜົມ, ໝີ່, ນ້ຳອັດລົມ, ສິນຄ້າຕ້ອງຫ້າມອີກຈຳນວນໜຶ່ງ ມູນຄ່າ 11 ລ້ານກວ່າກີບ. ທາງເຈົ້າໜ້າທີ່ຈຶ່ງໄດ້ເຮັດບົດບັນທຶກສຶກສາອົບຮົມ ແລະ ຍັງໄດ້ແນະນຳວິທີການກວດກາສິນຄ້າໃຫ້ແກ່ຜູ້ປະກອບການທຸລະກິດ ພ້ອມທັງໄດ້ອາຍັດສິນຄ້າທັງໝົດທີ່ພົບເຫັນເພື່ອໄປທຳລາຍຕື່ມອີກ. ໃນວັນທີ 2 ເມສາ 2026 ທາງອຳນາດການປົກຄອງເມືອງໄຊພູທອງ ແຂວງສະຫວັນນະເຂດ ໄດ້ຮ່ວມກັບອຳນາດການປົກຄອງບ້ານໂພນທາດ ໄດ້ຈັດຕັ້ງພິທີອັນເຊີນອົງພະເຈົ້າແທ່ນຄຳເຫຼືອງ, ອົງພະທີ່ສັກສິດຄູ່ບ້ານຄູ່ເມືອງຂອງຊາວແຂວງສະຫວັນນະເຂດ, ເວົ້າລວມເວົ້າສະເພາະກໍຄືຊາວເມືອງໄຊພູທອງ ອັນເປັນທີ່ເຄົາລົບນົບໄຫວ້ຂອງຊາວສາສະນິກະຊົນທັງຫຼາຍ ອອກຈາກໃນອົງພະທາດໂພນ ລົງປະດິດສະຖານຢູ່ບໍລິເວນກົມມະລຽນຮອບນອກພະທາດໂພນ ທີ່ໄດ້ກະກຽມໄວ້ເພື່ອໃຫ້ຊາວພຸດທະສາສະນິກະຊົນໄດ້ຫົດສົງ ໂອກາດບຸນສົງການປີໃໝ່ລາວ. ການຫົດສົງພະເຈົ້າແທ່ນຄຳເຫຼືອງຈະໄດ້ດຳເນີນໄປເປັນເວລາ 7 ວັນ, ເລີ່ມແຕ່ວັນທີ 2 ຫາ 8 ເມສາ 2026 ຈຶ່ງຈະມີພິທີອັນເຊີນພະເຈົ້າແທ່ນຄຳເຫຼືອງ ຂຶ້ນປະດິດສະຖານໄວ້ໃນອົງພະທາດໂພນຕາມເດີມ. ພາຍໃນພິທີ, ພະອາຈານ ສອນເພັດ ໂງ່ນລາຊະສິງ ເຈົ້າອະທິການວັດພະທາດໂພນ, ພາຍນອກມີທ່ານ ພົມມາ ຊົງວິໄລ ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຄະນະນຳເມືອງ ແລະ ອອກຕົນຍາດໂຍມທີ່ເປັນລູກເຜິ້ງລູກທຽນ ກໍໄດ້ເຂົ້າຮ່ວມຈຳນວນຫຼາຍ. ຈາກນັ້ນ, ພະເຖລະໄດ້ນຳພາຊາວພຸດທະສາສະນິກະຊົນກ່າວຄຳຄາລະວະແດ່ພະເຈົ້າແທ່ນຄຳເຫຼືອງ ແລະ ຊາວພຸດທະສາສະນິກະຊົນ ຈຶ່ງໄດ້ດຳເນີນການຫົດສົງພະຢ່າງເປັນທາງການ. ພິທີອັນເຊີນພະເຈົ້າແທ່ນຄຳເຫຼືອງ ເລີ່ມຕົ້ນດ້ວຍການທຳພິທີທາງສາສະໜາ ໂດຍພະເຖລານຸເຖລະ ໄດ້ນຳພາຊາວພຸດທະສາສະນິກະຊົນ ກ່າວຄຳອາລາທະນາພະເຈົ້າແທ່ນຄຳເຫຼືອງເຄື່ອນຍ້າຍໄປປະດິດສະຖານຢູ່ບ່ອນທີ່ຈັດສັນໄວ້ ເພື່ອໃຫ້ປະຊາຊົນແຂກພາຍໃນ ແລະ ຕ່າງປະເທດໄດ້ຫົດສົງ. ພາຍຫຼັງຄົບກຳນົດແລ້ວ ກໍຈະໄດ້ອັນເຊີນພະເຈົ້າແທ່ນຄຳເຫຼືອງຂຶ້ນປະທັບໄວ້ໃນອົງພະທາດ ເພື່ອປະຕິບັດຕາມຮີດຄອງປະເພນີລາວທີ່ເຄີຍປະຕິບັດກັນມາ, ເຊິ່ງໃນປີໜຶ່ງແມ່ນຈະໄດ້ອັນເຊີນພະເຈົ້າແທ່ນຄຳເຫຼືອງລົງມາຄາລະວະສອງຄັ້ງຄື ມື້ຂຶ້ນ 3 ຄ່ຳເດືອນ 3 ເພັງ ແລະ ມື້ຂຶ້ນ 15 ຄ່ຳເດືອນ 5 ເພັງຂອງທຸກໆປີ. ທາງເມືອງແມ່ນຈະໄດ້ນິມົນພະເຈົ້າແທ່ນຄຳເຫຼືອງ ພ້ອມດ້ວຍພະທີ່ເກົ່າແກ່ນ້ອຍໃຫຍ່ຈຳນວນຫຼາຍ ໄດ້ນຳອອກມາບູຊາຫົດສົງ ເພື່ອຂໍພອນໃຫ້ມີຄວາມຢູ່ເຢັນເປັນສຸກ, ເປັນການຮັກສາຮີດຄອງປະເພນີ ແລະ ຮັກສາມູນເຊື້ອວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວ ທີ່ເຄີຍປະຕິບັດກັນມາແຕ່ບູຮານ ເປັນຕົ້ນແມ່ນ ປະຕິບັດຕາມຮີດ 12 ຄອງ 14. ການຫົດສົງພະເຈົ້າແທ່ນຄຳເຫຼືອງກໍເພື່ອເປັນສິລິມົງຄຸນໃຫ້ແກ່ບ້ານເມືອງ, ຄອບຄົວ, ຕາມຄວາມເຊື່ອຖືຂອງຊາວພຸດ ກໍຄືຊາວເມືອງໄຊພູທອງທີ່ເຄີຍປະຕິບັດກັນມາແຕ່ຄາວກ່ອນ, ໂດຍຕິດພັນກັບກິດຈະກຳບຸນປີໃໝ່ຂອງຊາດລາວ. ທີ່ສຳຄັນເປັນການສົ່ງເສີມປະເພນີອັນເກົ່າແກ່ຂອງຊາວເມືອງທີ່ໄດ້ປະຕິບັດກັນມາ, ດຶງດູດເອົາການທ່ອງທ່ຽວຫຼາຍຂຶ້ນ ແລະ ເປັນການອະນຸລັກຮັກສາ, ປົກປັກຮັກສາມໍລະດົກດ້ານວັດທະນະທຳທີ່ເກົ່າແກ່ຂອງຊາດລາວເຮົາ ໃຫ້ຄູ່ກັບຊາວເມືອງໄຊພູທອງຊົ່ວກາລະນານ. ພາຍຫຼັງພິທີພະອັນເຊີນເຈົ້າແທ່ນຄຳເຫຼືອງອອກມາຫົດສົງແລ້ວ, ທາງອຳນາດການປົກຄອງບ້ານທາດໂພນກໍໄດ້ໄປຫົດສົງພະຕື່ມອີກ ທີ່ວັດໂພນຊ້າງສານ ທີ່ເປັນຕຳນານຂອງວັດພະທາດໂພນ ທີ່ມີຄວາມໝາຍຄວາມສຳຄັນທີ່ໄດ້ມີການຕິດພັນກັບຄຳຕຳນານພະທາດໂພນ. ຜົງສາລີ. ສູນປ້ອງກັນ ແລະ ກັກກັນພືດ ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຊ່ຽວຊານທີ່ມາຈາກສາທາລະນະລັດປະຊາຊົນຈີນ ໄດ້ລົງຢ້ຽມຢາມແປງສາທິດການປ້ອງກັນ ແລະ ກຳຈັດສັດຕູພືດຂອງສາລີ ປະເພດປະສົມປະສານ ທີ່ບ້ານໂນນຊາຍ ເມືອງປາກງື່ມ ນະຄອນຫຼວງວຽງຈັນ ໂດຍການນຳພາຂອງທ່ານ ບຸນຊູ ສຸດມາລີ ຮອງຫົວໜ້າກົມປູກຝັງ, ທ່ານ ເຊີນ ຈີຢິນ ຮອງຫົວໜ້າສະຖາບັນປ້ອງກັນພືດຂອງສາທາລະນະລັດປະຊາຊົນຈີນ. ພ້ອມນີ້ມີຊ່ຽວຊານທີ່ມາຈາກສາທາລະນະລັດປະຊາຊົນຈີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງການເຮັດແປງສາທິດໃນການປ້ອງກັນ ແລະ ກຳຈັດບົ້ງ, ແມງໄມ້ ແລະ ສັດຕູພືດທີ່ມາທຳລາຍສວນສາລີຂອງຊາວກະສິກອນ ເພື່ອສາທິດ ແລະ ທົດລອງການນຳໃຊ້ IPM ເຂົ້າໃນການປ້ອງກັນ ແລະ ກຳຈັດສັດຕູພືດແບບປະສົມປະສານຂອງສວນສາລີ ແລະ ເພື່ອເປັນການທົດແທນການນຳໃຊ້ສານເຄມີ, ຫາທາງອອກຊ່ວຍຊາວກະສິກອນໃນການປ້ອງກັນ ແລະ ກຳຈັດສັດຕູພືດຂອງສວນສາລີ ເຊື້ອຊີວະວິທະຍາ BT ແລະ ເມຕາໄຮຊິນ ເປັນສະໝຸນໄພທີ່ສະຖາບັນປ້ອງກັນພັນພືດຂອງ ສປ ຈີນ ຄົ້ນຄວ້າ ແລະ ທົດລອງການນຳໃຊ້ ເຫັນໄດ້ວ່າໄດ້ຮັບປະສິດທິຜົນເປັນຢ່າງດີ ໃນການກຳຈັດແມງໄມ້, ສັດຕູພືດ ແລະ ບົ້ງຝູງສາລີ ໄດ້ເປັນຢ່າງດີທີ່ສາທາລະນະລັດປະຊາຊົນຈີນ ຈຶ່ງຢາກມາທົດລອງກັບຊາວກະສິກຳຂອງ ສປປ ລາວ ເພາະເຊື້ອດັ່ງກ່າວບໍ່ມີອັນຕະລາຍໃດຕໍ່ຄົນ ແລະ ສັດພືດ. ຜ່ານການເຮັດທົດລອງເຫັນໄດ້ວ່າ ສວນທີ່ເຮັດການທົດລອງຜ່ານການນຳໃຊ້ເຊື້ອຊີວະພາບວິທະຍາ BT ແລະ ເມຕາໄຮຊິນ ເຫັນໄດ້ວ່າ ສາມາດຄວບຄຸມບົ້ງຝູງສາລີໄດ້ເຖິງ 82%. ດັ່ງນັ້ນຈຶ່ງສາມາດສະຫຼຸບໄດ້ວ່າ ການນຳໃຊ້ເຊື້ອຊີວະວິທະຍາມີປະສິດທິພາບ ແລະ ໄດ້ຮັບປະສິດທິຜົນສູງ, ສາມາດນຳໃຊ້ທົດແທນສານເຄມີທີ່ເປັນອັນຕະລາຍຕໍ່ຊາວກະສິກອນ ແລະ ຜູ້ບໍລິໂພກໄດ້. ຊີວິດຢ່າງເປັນປົກກະຕິ. ຫຼາຍພາກສ່ວນສືບຕໍ່ໃຫ້ການຊ່ວຍເຫຼືອແກ່ຜູ້ປະສົບໄພທຳມະຊາດ ຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ ເຊັ່ນ ສະມາຄົມການສຶກສາພາກເອກະຊົນ ໄດ້ຮ່ວມແຮງຮ່ວມໃຈໃນທົ່ວປະເທດ ລະດົມທຶນຊ່ວຍເຫຼືອ 326 ຄອບຄົວຂອງໂຮງຮຽນພາກເອກະຊົນ ທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບ ຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຊິ່ງລະດົມໄດ້ທັງໝົດ 100 ລ້ານກີບ. ນອກນີ້, ກົມສື່ມວນຊົນ ປກສ ກໍໄດ້ລົງຢ້ຽມຢາມໃຫ້ກຳລັງໃຈແກ່ນາຍ ແລະ ພົນຕຳຫຼວດທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບ. ການລົງຢ້ຽມຢາມຄັ້ງນີ້ແມ່ນສະແດງໃຫ້ເຫັນເຖິງສະພາບຄວາມເສຍຫາຍຂອງເຮືອນຊານ ແລະ ຊັບສິນຂອງພະນັກງານ, ນາຍ ແລະ ພົນຕຳຫຼວດ ທີ່ຖືກພາຍຸພັດຖະຫຼົ່ມ, ເຮັດໃຫ້ຫຼັງຄາເຮືອນໄດ້ຮັບຄວາມເປ່ເພເສຍຫາຍຢ່າງໜັກໜ່ວງ. ທັງນີ້ກໍເພື່ອເປັນການຢ້ຽມຢາມຖາມຂ່າວ, ແບ່ງເບົາຄວາມທຸກໂສກ, ຄວາມຫຍຸ້ງຍາກ ແລະ ສະແດງເຖິງຄວາມເປັນຫ່ວງເປັນໃຍຂອງຂັ້ນເທິງ, ໂດຍສະເພາະແມ່ນກົມສື່ມວນຊົນທີ່ມີຕໍ່ນາຍ ແລະ ພົນຕຳຫຼວດຂອງຕົນ. ນອກນັ້ນ, ຍັງໄດ້ມອບວັດຖຸປັດໄຈຈຳນວນໜຶ່ງທີ່ໄດ້ຮັບຈາກການປຸກລະດົມຂອງບັນດາບໍລິສັດ ແລະ ພະນັກງານ, ນາຍ ແລະ ພົນຕຳຫຼວດພາຍໃນກົມສື່ມວນຊົນ ເພື່ອສົມທົບເປັນການສ້ອມແປງທີ່ພັກອາໄສໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ນອກຈາກນັ້ນ, ໃນວັນທີ 31 ມີນາ 2026 ຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ໄດ້ສົມທົບກັບສະມາຄົມນັກທຸລະກິດໜຸ່ມເມືອງໄຊເສດຖາ, ຄະນະຊາວໜຸ່ມດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ ພ້ອມດ້ວຍສະມາຊິກຊາວໜຸ່ມນະຄອນຫຼວງວຽງຈັນ, ເມືອງ, ພະແນກການ, ໂຮງຮຽນ, ສຳນັກງານ, ຫ້ອງການ, ອົງການ ແລະ ຊາວໜຸ່ມບ້ານໃນນະຄອນຫຼວງວຽງຈັນ ລົງຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດໝາກເຫັບຕົກໃສ່ຫຼັງຄາເຮືອນ ເຂດບ້ານໃໝ່ ແລະ ບ້ານວຽງຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ເຊິ່ງໄດ້ມອບນ້ຳດື່ມຈຳນວນ 100 ແພັກ, ໝີ່ 1 ແກັດໃຫຍ່, ຊ່ວຍຈັດສັນການມອບເຂົ້າ, ນ້ຳດື່ມຈຳນວນ 50 ຄົວເຮືອນ, ສ້ອມແປງເຮືອນປະຊາຊົນໄດ້ໜຶ່ງຫຼັງ. ຜູ້ເຂົ້າຮ່ວມທັງໝົດ 118 ສະຫາຍ, ຍິງ 34 ສະຫາຍ. ນອກຈາກນີ້ແລ້ວ, ໃນວັນທີ 1 ເມສາ 2026 ສາມອົງການຈັດຕັ້ງມະຫາຊົນກະຊວງປ້ອງກັນປະເທດ ກໍໄດ້ລົງເຄື່ອນໄຫວຢ້ຽມຢາມ, ຊຸກຍູ້ໃຫ້ກຳລັງໃຈ ແລະ ມອບເຄື່ອງບໍລິໂພກຈຳນວນໜຶ່ງ ລວມມູນຄ່າ 30 ລ້ານກີບ ໃຫ້ແກ່ບ້ານທີ່ຖືກຜົນກະທົບຈາກເຫດການພາຍຸລະດູຮ້ອນພັດຜ່ານ ເຮັດໃຫ້ຫຼາຍຄອບຄົວຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຮັບຜົນກະທົບຢ່າງໜັກ, ໂດຍສະເພາະທີ່ຢູ່ອາໄສຂອງພະນັກງານນັກຮົບ ເປັນຕົ້ນເຮືອນຊານ ແລະ ຊັບສິນໄດ້ຮັບຄວາມເສຍຫາຍເປັນຈຳນວນຫຼາຍ. ວັນທີ 31 ມີນາ 2026 ພະນັກງານພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຫ້ອງການໂຍທາທິການ ແລະ ຂົນສົ່ງເກົ້າເມືອງ, ກອງຄຸ້ມຄອງພາຫະນະ ແລະ ການຂັບຂີ່ນະຄອນຫຼວງວຽງຈັນ ແລະ ລັດວິສາຫະກິດໂຍທາທິການ ແລະ ຂົນສົ່ງອ້ອມຂ້າງນະຄອນຫຼວງວຽງຈັນ ຈຳນວນ 100 ກວ່າຄົນ ໄດ້ອອກແຮງງານອະນາໄມເກັບເສດກະເບື້ອງ ແລະ ເພດານທີ່ແຕກຫັກຈາກພາຍຸໝາກເຫັບຕົກ ໃນວັນທີ 22 ມີນາ ຢູ່ຕາມເສັ້ນທາງໃຫຍ່ບ້ານວຽງຄຳ ແລະ ບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຂະບວນອອກແຮງງານໃນຄັ້ງນີ້ເປັນຂະບວນການໃຫຍ່ທີ່ຂະແໜງໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ນຳໃຊ້ແຮງງານຄົນ ແລະ ກົນຈັກ ເພື່ອເກັບເສດກະເບື້ອງທີ່ແຕກຫັກ ແລະ ເສດເພດານທີ່ປະຊາຊົນທ້ອນໂຮມມາກອງໄວ້ຕາມເສັ້ນທາງສາຍຫຼັກລະຫວ່າງບ້ານຈັນສະຫວ່າງຫາບ້ານວຽງຄຳ ເພື່ອເອົາຂຶ້ນລົດໄປຖິ້ມ, ເນື່ອງຈາກເສດກະເບື້ອງມັນເປັນຂີ້ເຫຍື້ອປະເພດແຂງ, ລົດມ້ຽນຂີ້ເຫຍື້ອບໍ່ສາມາດເອົາໄດ້. ດັ່ງນັ້ນ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຈຶ່ງໄດ້ພ້ອມພາກັນມາເກັບມ້ຽນອະນາໄມ ທຳຄວາມສະອາດຊ່ວຍພໍ່ແມ່ປະຊາຊົນ. ນອກຈາກນັ້ນ, ຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ກໍໄດ້ນຳພາສະມາຊິກຊາວໜຸ່ມຕະລຸມບອນລົງຊ່ວຍເຫຼືອປະຊາຊົນທີ່ຖືກຜົນກະທົບຈາກໝາກເຫັບຕົກ ຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເປັນຕົ້ນ ໄດ້ມອບເຄື່ອງ, ມອບນ້ຳດື່ມ ແລະ ຊ່ວຍເຫຼືອສ້ອມແປງເຮືອນຊານທີ່ເປ່ເພຂອງປະຊາຊົນ, ເກັບມ້ຽນເສດກະເບື້ອງ, ມຸງຫຼັງຄາເຮືອນໄດ້ 10 ຫຼັງຄາເຮືອນ ໃນວັນທີ 1 ເມສາ. ນອກນັ້ນ, ຊາວໜຸ່ມຍັງຊ່ວຍຂົນເຄື່ອງ ແລະ ຈັດສັນການມອບນ້ຳດື່ມ, ເຂົ້າສານໃຫ້ປະຊາຊົນໄດ້ 200 ຄົວເຮືອນ, ມີຜູ້ເຂົ້າຮ່ວມທັງໝົດ 128 ສະຫາຍ. ສ່ວນວັນທີ 29 ມີນາ 2026 ຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ໄດ້ນຳພາສະມາຊິກຊາວໜຸ່ມນະຄອນຫຼວງວຽງຈັນ, ເມືອງ, ພະແນກການ, ໂຮງຮຽນ, ຫ້ອງການ, ອົງການ ແລະ ຊາວໜຸ່ມບ້ານ ໃນນະຄອນຫຼວງວຽງຈັນ ລົງຕິດຕາມຊຸກຍູ້ ແລະ ຊ່ວຍເຫຼືອປະຊາຊົນທີ່ຖືກຜົນກະທົບຈາກໄພພິບັດໝາກເຫັບຕົກໃສ່ຫຼັງຄາເຮືອນ ໃນເຂດບ້ານໃໝ່, ບ້ານວຽງຄຳ, ບ້ານຈັນສະຫວ່າງ, ເມືອງສີໂຄດຕະບອງ ເປັນຕົ້ນແມ່ນໄດ້ເຂົ້າຊ່ວຍປົວແປງເຮືອນ 12 ຫຼັງ, ມອບເຄື່ອງຫົ່ມໃຫ້ 10 ຄົວເຮືອນ, ຊ່ວຍນ້ຳດື່ມ, ເຂົ້າສານໄດ້ 410 ຄົວເຮືອນ, ຊ່ວຍແຈກຢາຍສາດ ແລະ ມຸ້ງຈຳນວນ 53 ຄົວເຮືອນ. ຢູ່ສະຖານທີ່ໂຮງຮຽນປະຖົມ ແລະ ມສ ຈັນສະຫວ່າງ ມີຜູ້ເຂົ້າຮ່ວມທັງໝົດ 73 ສະຫາຍ. ນອກນີ້ກໍຍັງມີການຊ່ວຍເຫຼືອອີກຫຼາຍຢ່າງຕື່ມອີກ. 2 ເມສາ 2026 ສະຫາຍ ບຸນໂຈມ ອຸບົນປະເສີດ ເລຂາພັກແຂວງສາລະວັນ ໄດ້ລົງຕິດຕາມກວດກາການກໍ່ສ້າງພະພຸດທະຮູບໃຫຍ່ປາງປະທານພອນ ຢູ່ທີ່ແຄມຂອງຕໍ່ໜ້າວັດໃຫຍ່ໄຊຍະພູມ, ຮ່ວມຕິດຕາມໂດຍສະຫາຍນາງ ດາວວອນ ໄຊສຸລຽນ ປະທານຄະນະກຳມະການປົກຄອງແຂວງສະຫວັນນະເຂດ, ມີສະຫາຍ ວາລີຍາ ສີຈັນທອງທິບ ເລຂາພັກນະຄອນໄກສອນພົມວິຫານ, ການນຳແຂວງນະຄອນ ແລະ ວິຊາການເຂົ້າຮ່ວມ. ການລົງຕິດຕາມກວດກາຄັ້ງນີ້, ຄະນະນຳໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາຈາກຄະນະຮັບຜິດຊອບໂຄງການກໍ່ສ້າງພະພຸດທະຮູບໃຫຍ່, ໄດ້ລາຍງານວ່າ ໂຄງການໄດ້ເລີ່ມດຳເນີນການກໍ່ສ້າງມາແຕ່ຕົ້ນເດືອນຕຸລາ 2025, ປັດຈຸບັນສຳເລັດແລ້ວ 40 ສ່ວນຮ້ອຍ, ເຊິ່ງການກໍ່ສ້າງດັ່ງກ່າວ ປະກອບມີບັນດາໜ້າວຽກຕ່າງໆ ເປັນຕົ້ນແມ່ນວຽກກໍ່ສ້າງແທ່ນພະພຸດທະຮູບປາງປະທານພອນ, ເຊິ່ງພະພຸດທະຮູບອົງນີ້ມີຄວາມສູງ 39 ແມັດ, ຖານກວ້າງ 45 ແມັດ ແລະ ຄາດວ່າການກໍ່ສ້າງໂຄງການພະພຸດທະຮູບຈະໃຫ້ສຳເລັດກາງປີ 2026 ແລະ ການກໍ່ສ້າງດັ່ງກ່າວນີ້ກໍຈະກາຍເປັນຜົນງານສິລະປະອັນຍິ່ງໃຫຍ່ໃນທາງພະພຸດທະສາສະໜາລາວ, ແນໃສ່ເພື່ອເປັນການສືບທອດຄວາມສີວິໄລ, ມີຄວາມສຳຄັນທາງດ້ານວັດທະນະທຳ, ຮີດຄອງປະເພນີ ແລະ ອະນຸລັກຮັກສາສິລະປະລາຍລາວໄວ້ ໃຫ້ຄົນຮຸ່ນຫຼັງໄດ້ສຶກສາຮ່ຳຮຽນ, ເປັນໃຈກາງການສະແຫວງບຸນທາງພຸດທະສາສະໜາ, ຮຽນຮູ້ທາງວັດທະນະທຳ ແລະ ອີກດ້ານໜຶ່ງກໍເພື່ອເປັນແຫຼ່ງທ່ອງທ່ຽວດ້ານວັດທະນະທຳແຫ່ງໃໝ່ຂອງນະຄອນໄກສອນພົມວິຫານ ກໍຄືແຂວງສະຫວັນນະເຂດ. ໃນການຕິດຕາມກວດກາຄັ້ງນີ້, ສະຫາຍເລຂາພັກແຂວງສະຫວັນນະເຂດໄດ້ມີຄຳເຫັນແນະນຳເປັນພິເສດ, ໂດຍສະເພາະດ້ານການກໍ່ສ້າງຮູບຊົງຂອງພະພຸດທະຮູບໃຫ້ມີຄວາມທົນທານຍາວນານ, ອຸດົມສົມບູນ ແລະ ອ່ອນຊ້ອຍ ໃນລັກສະນະພະພຸດທະຮູບລ້ານຊ້າງທີ່ມີຄວາມເປັນເອກະລັກມໍລະດົກທາງດ້ານວັດທະນະທຳຂອງລາວເຮົາ ແລະ ພ້ອມທັງເນັ້ນໃສ່ໃຫ້ເຈົ້າຂອງໂຄງການ ແລະ ຫ້ອງການໂຍທາທິການ ແລະ ຂົນສົ່ງນະຄອນ ເອົາໃຈໃສ່ຕິດຕາມກວດກາຢ່າງໃກ້ຊິດ ເພື່ອໃຫ້ການກໍ່ສ້າງສຳເລັດຕາມແຜນການທີ່ວາງໄວ້, ພ້ອມທັງຊີ້ນຳໃຫ້ມີການວາງແຜນພັດທະນາກິດຈະກຳປິ່ນອ້ອມອື່ນໆ ເພື່ອປ່ຽນພື້ນທີ່ດັ່ງກ່າວໃຫ້ເປັນແຫຼ່ງທ່ອງທ່ຽວ, ເປັນບ່ອນພັກຜ່ອນ ແລະ ໃຊ້ປະໂຫຍດຮ່ວມກັນຂອງມວນຊົນ ໃຫ້ເກີດຜົນປະໂຫຍດສູງສຸດ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມຂອງຕົນ, ໂດຍການເປັນກຽດເຂົ້າຮ່ວມຂອງ ດຣ ນາງ ວາສະໜາ ພົວປັນຍາ ຮອງຫົວໜ້າສູນໂພຊະນາການກະຊວງສາທາລະນະສຸກ, ດຣ ເພັດສະໝອນ ໄຊຍະເດດ ຜູ້ອຳນວຍການໂຮງໝໍແຂວງໄຊຍະບູລີ, ຄະນະທີມງານຂັ້ນສູນກາງ, ຜູ້ຕາງໜ້າຈາກກົມ, ອົງການສາກົນ, ມີຄະນະອຳນວຍການໂຮງໝໍ, ພະນັກງານແພດໝໍເຂົ້າຮ່ວມ. ດຣ ເພັດສະໝອນ ໄຊຍະເດດ ຜູ້ອຳນວຍການໂຮງໝໍແຂວງໄຊຍະບູລີ ໄດ້ມີຄຳເຫັນວ່າ, ນົມແມ່ແມ່ນອາຫານທີ່ວິເສດທີ່ສຸດ ແລະ ບໍ່ມີສິ່ງໃດທີ່ສາມາດທົດແທນໄດ້. ມັນແມ່ນຢາວັກຊີນຢອດທຳອິດທີ່ຊ່ວຍສ້າງພູມຄຸ້ມກັນ, ປ້ອງກັນພະຍາດ ແລະ ສົ່ງເສີມການພັດທະນາດ້ານສະໝອງ ແລະ ຮ່າງກາຍຂອງເດັກໃຫ້ເຕີບໃຫຍ່ສົມບູນ. ການສົ່ງເສີມການລ້ຽງດູລູກດ້ວຍນົມແມ່ ບໍ່ພຽງແຕ່ເລື່ອງຂອງສຸຂະພາບເທົ່ານັ້ນ, ແຕ່ມັນແມ່ນການວາງແຜນຮາກຖານອັນໜັກແໜ້ນໃຫ້ແກ່ຊັບພະຍາກອນມະນຸດຂອງແຂວງ ແລະ ຂອງຊາດໃນອະນາຄົດ. ເຊິ່ງໄລຍະຜ່ານມາ, ພະແນກສາທາລະນະສຸກແຂວງໄດ້ເອົາໃຈໃສ່ຊີ້ນຳນຳພາ ແລະ ຊຸກຍູ້ໃຫ້ບັນດາສະຖານທີ່ບໍລິການສາທາລະນະສຸກ ຈັດຕັ້ງປະຕິບັດນະໂຍບາຍແຫ່ງຊາດ ວ່າດ້ວຍການສົ່ງເສີມການລ້ຽງລູກດ້ວຍນົມແມ່ຢ່າງຕັ້ງໜ້າ, ໂດຍສະເພາະການຜັນຂະຫຍາຍ 10 ຂັ້ນຕອນການລ້ຽງລູກດ້ວຍນົມແມ່ທີ່ສຳເລັດ, ການສ້າງຄວາມເຂັ້ມແຂງໃນການເປັນໂຮງໝໍສົ່ງເສີມການລ້ຽງລູກດ້ວຍນົມແມ່ ນັບແຕ່ຂັ້ນແຂວງລົງຮອດສຸກສາລາ ແລະ ການມີສ່ວນຮ່ວມຂອງອົງການປົກຄອງທ້ອງຖິ່ນ, ອົງການຈັດຕັ້ງມະຫາຊົນໃນການເຜີຍແຜ່ໃຫ້ຊຸມຊົນຮັບຮູ້ຕໍ່ຄວາມສຳຄັນຂອງການໃຫ້ນົມແມ່ແກ່ເດັກນ້ອຍແລກເກີດ 6 ເດືອນເຖິງ 2 ປີ. ນອກຈາກນັ້ນກໍຍັງມີເປົ້າໝາຍຂະຫຍາຍໂຮງໝໍສົ່ງເສີມການລ້ຽງລູກດ້ວຍນົມແມ່ໃນຂັ້ນໂຮງໝໍເມືອງ, ໂດຍການຊຸກຍູ້ຕິດຕາມຈາກໂຮງໝໍແຂວງທີ່ປະສົບຜົນສຳເລັດໃນການຈັດຕັ້ງປະຕິບັດຜ່ານມາແລ້ວ, ໂດຍຄາດຄະເນໃນປີ 2026 ໃຫ້ໄດ້ໜຶ່ງເມືອງທີ່ເປັນໂຮງໝໍສົ່ງເສີມການລ້ຽງລູກດ້ວຍນົມແມ່ຂອງແຂວງໄຊຍະບູລີ. ຄະນະອຳນວຍການໂຮງໝໍ ແລະ ພະນັກງານແພດໝໍທຸກທ່ານ ໄດ້ມີຄວາມມານະອົດທົນ, ທຸ່ມເທເຫື່ອແຮງ ແລະ ສະຕິປັນຍາໃນການປັບປຸງການບໍລິການ, ໃຫ້ຄຳປຶກສາ ແລະ ຊ່ວຍເຫຼືອແມ່ຫຼັງເກີດ ໃຫ້ສາມາດລ້ຽງລູກດ້ວຍນົມແມ່ໄດ້ຢ່າງຖືກຕ້ອງຕາມເຕັກນິກວິຊາການ, ຈົນສາມາດຜ່ານການປະເມີນ ແລະ ໄດ້ຮັບຮອງເປັນໂຮງໝໍສົ່ງເສີມການລ້ຽງລູກດ້ວຍນົມແມ່ອີກຄັ້ງ. ມາດຕະການໃນຕໍ່ໜ້າແມ່ນຮັກສາມາດຕະຖານໃຫ້ຍືນຍົງ, ຮັກສາມູນເຊື້ອ ແລະ ມາດຕະຖານທີ່ໄດ້ຮັບນີ້ໄວ້ໃຫ້ໝັ້ນຄົງ, ບໍ່ພຽງແຕ່ເຮັດຕາມຂະບວນການໃນໄລຍະສັ້ນ, ແຕ່ເຮັດໃຫ້ກາຍເປັນວັດທະນະທຳການບໍລິການຂອງໂຮງໝໍຕະຫຼອດໄປ. ບັນດາແພດໝໍ ຕ້ອງເປັນເພື່ອນທີ່ດີຂອງແມ່ ແລະ ຄອບຄົວຂອງເດັກ, ໃຫ້ຄຳແນະນຳທີ່ເຂົ້າໃຈງ່າຍ ແລະ ສ້າງຄວາມໝັ້ນໃຈໃຫ້ແກ່ແມ່ໃນການລ້ຽງລູກດ້ວຍນົມແມ່ພຽງຢ່າງດຽວໃນ 6 ເດືອນທຳອິດ. ເຂັ້ມງວດໃນການປະຕິບັດດຳລັດວ່າດ້ວຍຜະລິດຕະພັນອາຫານ ແລະ ເຄື່ອງມືຮັບໃຊ້ສຳລັບເດັກອ່ອນ ແລະ ເດັກນ້ອຍ ເພື່ອປົກປ້ອງສິດຂອງແມ່ ແລະ ການໂຄສະນາການທີ່ເກີນຈິງ, ສືບຕໍ່ສ້າງເງື່ອນໄຂໃຫ້ໂຮງໝໍແຂວງປະຕິບັດທະນາຄານນົມແມ່ ເພື່ອຮອງຮັບການເປັນສູນກາງມໍລະສຸມເດັກແດງຂອງແຂວງ, ຮັບປະກັນໃຫ້ເດັກທີ່ເຂົ້າຮັບການຮັກສາໄດ້ຮັບນົມແມ່ຢ່າງດຽວໃນທຸກກໍລະນີ. ໃນພິທີອັນມີຄວາມໝາຍສຳຄັນນີ້ ກໍໄດ້ຈັດພິທີມອບໃບຍ້ອງຍໍ ແລະ ປ້າຍໂຮງໝໍຕົວແບບສົ່ງເສີມການລ້ຽງລູກດ້ວຍນົມແມ່, ທ່ຽວຊົມໂຮງໝໍຈຸດສະແດງບໍລິການສົ່ງເສີມການລ້ຽງລູກດ້ວຍນົມແມ່, ໜ່ວຍງານຝາກທ້ອງ, ໜ່ວຍງານປະສູດ ແລະ ພະຍາດຍິງ, ໜ່ວຍງານເດັກ ແລະ ໜ່ວຍງານມໍລະສຸມຕື່ມອີກ. ພິທີດັ່ງກ່າວ ໂດຍການເປັນກຽດເຂົ້າຮ່ວມ ແລະ ເປັນປະທານຂອງທ່ານ ຫົງຄຳ ພິມມະສານ ຮອງປະທານຄະນະກຳມະການປົກຄອງແຂວງຊຽງຂວາງ, ທັງເປັນປະທານຄະນະກຳມະການຄວາມປອດໄພທາງຫຼວງຂັ້ນແຂວງ, ມີຫົວໜ້າ, ຮອງຫົວໜ້າຈາກພະແນກການ ແລະ ກົມກອງອ້ອມຂ້າງແຂວງເຂົ້າຮ່ວມ. ທ່ານ ເສີມຄຳ ພິລາວົງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ກ່າວເຖິງຈຸດປະສົງຂອງການຈັດກິດຈະກຳຍ່າງໃນຄັ້ງນີ້ ກໍເພື່ອເປັນການສະເຫຼີມສະຫຼອງວັນສັບປະດາຄວາມປອດໄພທາງຖະໜົນ. ຈາກນັ້ນ, ທ່ານ ຫົງຄຳ ພິມມະສານ ປະທານຄະນະກຳມະການຄວາມປອດໄພທາງຫຼວງຂັ້ນແຂວງໄດ້ມີຄຳເຫັນ ແລະ ທ່ານກໍໄດ້ໃຫ້ເຫັນເຖິງສະພາບລວມ ແລະ ບັນຫາຂອງການເກີດອຸບັດຕິເຫດຕາມທາງຫຼວງໄດ້ມີອັດຕາເພີ່ມຂຶ້ນຢ່າງໄວວາ, ໂດຍສະເພາະປະເທດທີ່ກຳລັງພັດທະນາ, ເຊິ່ງສ້າງຄວາມສູນເສຍຊີວິດ, ຊັບສິນສັງຄົມ, ລວມທັງສ້າງຄວາມເສຍຫາຍທາງດ້ານເສດຖະກິດ ແລະ ການພັດທະນາຂອງຫຼາຍປະເທດ. ອີງຕາມການລາຍງານຂອງອົງການອະນາໄມໂລກໃຫ້ຮູ້ວ່າ, ໃນແຕ່ລະປີທົ່ວໂລກມີຜູ້ເສຍຊີວິດຈາກການເກີດອຸບັດຕິເຫດທາງຖະໜົນຫຼາຍກວ່າ 1 ລ້ານຄົນຕໍ່ປີ, ບາດເຈັບຫຼາຍກວ່າ 20 ລ້ານຄົນຕໍ່ປີ, ລວມມູນຄ່າເສຍຫາຍກວມເອົາ 3% ຂອງ GDP ທົ່ວໂລກ ຫຼື ປະມານ 2.5 ພັນຕື້ໂດລາສະຫະລັດ. ສຳລັບ ສປປ ລາວເຮົາ, ການເກີດອຸບັດຕິເຫດທາງຖະໜົນໄດ້ສ້າງຄວາມເສຍຫາຍທາງດ້ານຊີວິດ ແລະ ຊັບສິນຂອງພໍ່ແມ່ປະຊາຊົນບັນດາເຜົ່າໃນແຕ່ລະປີ, ຄິດເປັນມູນຄ່າມະຫາສານ ຕາມການລາຍງານສະຖິຕິການເກີດອຸບັດຕິເຫດຂອງກົມຕຳຫຼວດຈະລາຈອນ, ກະຊວງປ້ອງກັນຄວາມສະຫງົບ. ໃນແຕ່ລະປີມີຜູ້ເສຍຊີວິດປະມານ 1,000 ກວ່າຄົນ, ບາດເຈັບຫຼາຍກວ່າ 8,000 ຄົນ, ມູນຄ່າການເສຍຫາຍທາງດ້ານເສດຖະກິດຫຼາຍກວ່າ 500 ລ້ານໂດລາສະຫະລັດຕໍ່ປີ. ສຳລັບແຂວງຊຽງຂວາງໃນປີ 2025 ຈຳນວນອຸບັດຕິເຫດເກີດຂຶ້ນທັງໝົດ 156 ຄັ້ງ, ພາຫະນະເປ່ເພ 300 ກວ່າຄັນ, ໄດ້ຮັບບາດເຈັບ 237 ຄົນ, ເສຍຊີວິດ 10 ຄົນ, ມູນຄ່າເສຍຫາຍທັງໝົດ 6 ຕື້ 574 ລ້ານກວ່າກີບ. ຈຸດປະສົງເພື່ອເປັນການໂຄສະນາປຸກລະດົມ ແລະ ປູກຈິດສຳນຶກກ່ຽວກັບຄວາມປອດໄພທາງຖະໜົນໃຫ້ສັງຄົມ, ໂດຍສະເພາະບັນດາພະນັກງານ, ຄູອາຈານ, ນັກຮຽນ, ພໍ່ແມ່ປະຊາຊົນ ແລະ ຜູ້ທີ່ນຳໃຊ້ລົດໃຊ້ຖະໜົນພາຍໃນແຂວງ ໃຫ້ຮັບຮູ້ ແລະ ເຂົ້າໃຈເຫັນໄດ້ເຖິງໄພອັນຕະລາຍຂອງການຂັບຂີ່ລົດໄວເກີນກຳນົດ, ການດື່ມສິ່ງມຶນເມົາແລ້ວຂັບຂີ່, ການລະເມີດກົດລະບຽບຈະລາຈອນ, ເຊິ່ງເປັນສາເຫດສ່ວນໃຫຍ່ຂອງການເກີດອຸບັດຕິເຫດ, ເຫັນໄດ້ເຖິງຜົນກະທົບ, ຜົນເສຍຫາຍຈາກການເກີດອຸບັດຕິເຫດຕໍ່ການດຳລົງຊີວິດຂອງສັງຄົມ, ຕໍ່ເສດຖະກິດ ແລະ ການພັດທະນາປະເທດຊາດ. ແນໃສ່ປຸກລະດົມໃຫ້ທຸກພາກສ່ວນ, ທຸກຊັ້ນຄົນໃນສັງຄົມ ຈົ່ງພ້ອມກັນປົກປ້ອງຊີວິດ, ຊັບສິນຂອງຕົນ ຈາກການເກີດອຸບັດຕິເຫດ ແລະ ພ້ອມກັນປະກອບສ່ວນໃນການຫຼຸດຜ່ອນການເກີດອຸບັດຕິເຫດລົງເທື່ອລະກ້າວ. ເຊິ່ງຄຳຂວັນງານສັບປະດາຄວາມປອດໄພທາງຫຼວງປະຈຳປີ 2026 ແມ່ນ ດື່ມຢ່າງມີສະຕິ, ເມົາບໍ່ຂັບລົດ. ຈາກນັ້ນກໍໄດ້ຍ່າງເພື່ອເປັນການອອກກຳລັງກາຍໃນໂອກາດດັ່ງກ່າວ, ເຊິ່ງຂະບວນການຍ່າງໄດ້ເລີ່ມແຕ່ພະແນກໂຍທາທິການ ແລະ ຂົນສົ່ງ ໄປຫາອະນຸສາວະລີທ່ານຕູ້ຍ່າ ແລະ ກັບມາພະແນກໂຍທາທິການ ແລະ ຂົນສົ່ງ. ພິທີໄດ້ຈັດຂຶ້ນໃນວັນທີ 2 ເມສາ 2026 ໂດຍການເປັນປະທານຂອງທ່ານ ຄຳແສງ ອາລີ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ, ທ່ານ ວັນທ່ຽງ ພົມມະສຸລິນ ຮອງຫົວໜ້າກົມປູກຝັງ ແລະ ທ່ານ ອາດັມ ສະຕາ ຫົວໜ້າສິ່ງແວດລ້ອມອົງການສະຫະປະຊາຊາດ, ພ້ອມດ້ວຍຜູ້ແທນຈາກກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ພະແນກການກ່ຽວຂ້ອງ, ຄະນະນຳເມືອງ ແລະ ບ້ານສະມາຊິກເຂົ້າຮ່ວມ. ໃນພິທີໄດ້ລາຍງານພາບລວມການຜະລິດພືດຜັກຂອງເມືອງໄຊ, ເຊິ່ງເປັນເຂດເທດສະບານມີຄວາມຕ້ອງການບໍລິໂພກພືດຜັກສູງປະມານ 1,200 ຫາ 1,500 ກິໂລກຣາມຕໍ່ວັນ. ຜ່ານມາການຜະລິດພືດຜັກໄດ້ມີການພັດທະນາຕໍ່ເນື່ອງ, ໂດຍການຫັນມານຳໃຊ້ເຕັກນິກໃນການປູກເຮືອນຮົ່ມ ແລະ ຫຼຸດຜ່ອນການນຳໃຊ້ສານເຄມີ ເພື່ອຜັກປອດໄພ. ປັດຈຸບັນທົ່ວເມືອງມີ 27 ບ້ານທີ່ປູກຜັກໃນເຮືອນຮົ່ມຫຼາຍກວ່າ 697 ຫຼັງ ແລະ ຜະລິດໄດ້ປະມານ 807 ຕົ້ນຕໍ່ປີ. ສຳລັບກຸ່ມປູກຝັງບ້ານວຽງສາເລີ່ມຕົ້ນແຕ່ປີ 2007 ຈາກພຽງໜຶ່ງຄອບຄົວຂະຫຍາຍມາເປັນ 46 ຄອບຄົວ, ມີເຮືອນຮົ່ມ 216 ຫຼັງ ໃນເນື້ອທີ່ 5 ເຮັກຕາກວ່າ. ກຸ່ມສາມາດຜະລິດຜັກໄດ້ປະມານ 165 ຕົ້ນຕໍ່ປີ, ມີລາຍຮັບສະເລ່ຍ 74 ລ້ານຕໍ່ຄອບຄົວຕໍ່ປີ ແລະ ເປັນແຫຼ່ງສະໜອງຜັກສຳຄັນໃຫ້ຕະຫຼາດພາຍໃນ. ການໄດ້ຮັບໃບຢັ້ງຢືນກະສິກຳສະອາດຄັ້ງນີ້ ເປັນຜົນຈາກການກະກຽມຢ່າງເຂັ້ມງວດ, ຕັ້ງໜ້າຝຶກອົບຮົມການກວດກາສວນ, ການຂຶ້ນທະບຽນ ແລະ ການຈັດທຳລະບົບຄວບຄຸມພາຍໃນຕາມມາດຕະຖານກຳນົດ, ເຊິ່ງສະທ້ອນໃຫ້ເຫັນເຖິງຄຸນນະພາບ ແລະ ຄວາມປອດໄພຂອງຜົນຜະລິດ. ຢ່າງໃດກໍຕາມ, ໃນຂະບວນການຜ່ານມາ ຍັງພົບເຫັນບັນຫາສຳຄັນບາງປະການ ເຊັ່ນ ສະມາຊິກບາງຄົນຍັງຂາດຄວາມເຂົ້າໃຈ ແລະ ບໍ່ໃຫ້ການຮ່ວມມືເຕັມທີ່ໃນການຝຶກອົບຮົມ, ບາງຄົນຍັງບໍ່ໃສ່ໃຈການບັນທຶກຂໍ້ມູນການຜະລິດ ແລະ ຍັງບໍ່ເຂົ້າໃຈຄຸນຄ່າຂອງການຮັບຮອງມາດຕະຖານຢ່າງຖ່ອງແທ້. ບັນຫາເຫຼົ່ານີ້ເປັນສິ່ງທ້າທາຍທີ່ກຸ່ມຈະຕ້ອງສືບຕໍ່ແກ້ໄຂໃນໄລຍະຕໍ່ໜ້າ. ການມອບໃບຢັ້ງຢືນຄັ້ງນີ້ ນັບເປັນກ້າວສຳຄັນ ແລະ ເປັນການຍົກລະດັບການຜະລິດກະສິກຳຂອງບ້ານວຽງສາ ໃຫ້ກ້າວໄປສູ່ການຜະລິດກະສິກຳສະອາດ ແລະ ຍືນຍົງ, ສອດຄ່ອງກັບນະໂຍບາຍການພັດທະນາກະສິກຳສີຂຽວຂອງປະເທດ.